ວ່າສັ່ນສະເທືອນເປັນວົງກວ້າງ. ຫຼາຍເຂດໃນນະຄອນຫຼວງວຽງຈັນເອງກໍຖືວ່າຮູ້ສຶກເຖິງແຮງສັ່ນສະເທືອນຢູ່ທີ່ພື້ນ ໂດຍສະເພາະແມ່ນຜູ້ທີ່ວ່າຢູ່ຕຶກສູງ ບັນດາໂຄມໄຟທີ່ວ່າຫ້ອຍຢູ່ຕາມເພດານ ໄດ້ມີການສັ່ນສະເທືອນເລັກນ້ອຍ. ບາງຄົນຄິດວ່າຕົວເອງເປັນວິນ ເຊິ່ງວ່າແຮງສັ່ນສະເທືອນດັ່ງກ່າວ ຄາດວ່າອາດເກີດມາຈາກທາງແຜ່ນດິນໄຫວໃນປະເທດມຽນມາ ເພາະວ່າມີແຮງສັ່ນສະເທືອນຂະໜາດ 7.7 ຣິກເຕີ ໃນເວລາປະມານ 13 ໂມງ 20 ນາທີ. ຈຸດທີ່ເພິ່ນໄດ້ມີການຂະຫຍາຍອອກຕື່ມເດີເຈົ້າທ່ານຜູ້ຊົມ. ເຮົາຈະເລາະລຽບໄປພຸ້ນຕາມເສັ້ນທາງທີ່ບ່ອນມີການກໍ່ສ້າງເນາະເຈົ້າ. ຕອນນີ້ເຮົາຢູ່ທີ່ທາດຫຼວງເດີເຈົ້າ ຢູ່ທາດຫຼວງ. ເຮົາກໍຈະໄປຕັ້ງຕົ້ນຢູ່ແຖວເສັ້ນທາງບ່ອນ ເອົາແຕ່ເຂດແຖວປະຕູໄຊໄປເນາະເຈົ້າ ເຂດແຖວປະຕູໄຊໄປ. ແລ້ວເຮົາກໍຊິພາທ່ານຜູ້ຊົມມາເບິ່ງບ່ອນຈຸດທີ່ຜູ້ຄົນແຕກຕື່ນ ເນື່ອງໃນການເກີດອັນນັ້ນນາ ແຜ່ນດິນໄຫວຢູ່ປະເທດມຽນມາ ວັດສັ່ນສະເທືອນໄດ້ 7.7 ຣິກເຕີເດ້ ບາງບ່ອນເຂົາວ່າ 8.2 ຣິກເຕີກໍມີ. ສະນັ້ນເຮັດໃຫ້ບ້ານເຮືອນນີ້ຖະຫຼົ່ມເສຍຫາຍໜັກໜ່ວງ. ມຽນມານີ້ກໍ ໂອ້ ບໍ່ທຳມະດາເດີເຈົ້າ. ເສຍຊີວິດນີ້ກໍເບື້ອງຕົ້ນເພິ່ນສັນນິຖານວ່າປະມານ 100 ກວ່າຄົນ ແຕ່ເອົາຕົວຈິງຕົວເລກແທ້ໆນີ້ ເຫັນແລ້ວນະ ສົບຄົນເສຍຊີວິດນັ້ນ 100 ກວ່າຄົນ ແຕ່ວ່າຕົວເລກແທ້ໆນີ້ໜ້າຈະຫຼາຍໄປກວ່ານັ້ນ ຕາມແຫຼ່ງຂ່າວເພິ່ນບອກວ່າແບບນັ້ນເນາະ. ເນື່ອງຈາກວ່າບ່ອນຊາກຕຶກຫັກພັງລົງມາຫັ້ນນະ ມັນຍັງຄົງແບບມີຢ່າງຫຼວງຫຼາຍ. ນີ້ເຮົາເວົ້ານີ້ແມ່ນຢູ່ໃນມຽນມາເດີເຈົ້າ ຢູ່ທີ່ປະເທດມຽນມາ. ສ່ວນວ່າຢູ່ໄທນີ້ກໍ ໂອ້ ບໍ່ທຳມະດາເດີເຈົ້າ. ເຖິງແມ່ນວ່າຈຸດສູນກາງຂອງແຜ່ນດິນໄຫວຢູ່ທີ່ປະເທດມຽນມາ ແຕ່ວ່າຄວາມສັ່ນສະເທືອນ ຄວາມແຮງຂອງມັນຍາວໄປຈົນໄປເຖິງກຸງເທບມະຫານະຄອນ ຄືເຮົາຮູ້ຂ່າວນຳກັນນະເຈົ້າທ່ານຜູ້ຊົມ. ຈຶ່ງເຮັດໃຫ້ມີ ເຫັນຕາມຂ່າວຫັ້ນນະ ມີຕຶກອາຄານ ຕຶກສູງ 30 ຊັ້ນ ຖະຫຼົ່ມລົງມາເນາະ ເປັນຕຶກທີ່ວ່າສ້າງຍັງບໍ່ທັນແລ້ວ ຖະຫຼົ່ມລົງມາ ໂອ້ ເຮັດໃຫ້ມີຜູ້ເສຍຊີວິດ ແລະກະຍັງຄົງຕິດຢູ່ໃນຕຶກອາຄານ. ບໍ່ຮູ້ວ່າມາຮອດປັດຈຸບັນນີ້ເພິ່ນໄດ້ມີການເຂົ້າເຖິງຊ່ວຍໄດ້ເບິດທຸກຄົນແລ້ວບໍ່ເນາະ ຫຼືວ່າແນວໃດ. ແລ້ວກະມີການເສຍຫາຍຫຼາຍຈຸດຫຼາຍໝ່ອງ. ໂອ້ ກະສະແດງຄວາມເສຍໃຈນຳຍາດຕິພີ່ນ້ອງຜູ້ທີ່ເສຍຊີວິດເດີ ຊິເປັນຄົນຊາດໃດກະຢ່າເຖາະ. ເຈົ້ານີ້ເຈົ້າ ຈຸດນີ້ແມ່ນຈຸດໜຶ່ງຈ້າທ່ານຜູ້ຊົມ ບ່ອນຈຸດອັນນະ ໂຄລາວທາວເວີນີ້ນະ ທີ່ວ່າເປັນບ່ອນຜູ້ຄົນແຕກຕື່ນເນາະ ລົງມາ ເພາະວ່າມັນກໍເປັນຕຶກທີ່ສູງແດ່ ຕຶກໃຫຍ່. ສະນັ້ນຜູ້ທີ່ຢູ່ທີ່ເທິງບ່ອນສູງນີ້ກະ ເວລາທີ່ທາງແຜ່ນດິນໄຫວມັນໄດ້ເກີດຂຶ້ນ ຕໍ່ໃຫ້ບ່ອນອື່ນກໍຢ່າ ເວົ້າເລື່ອງຄວາມສັ່ນສະເທືອນມັນແຮງນີ້ ມັນກໍສົ່ງຜົນໃຫ້ຮັບຮູ້ໄດ້ເຖິງຜູ້ທີ່ຢູ່ບ່ອນທີ່ສູງເນາະເຈົ້າ. ສ່ວນຢູ່ພື້ນດິນນີ້ກະ ຄັນບໍ່ແຮງອີ່ຫຼີຫຼໍນີ້ກະ ເຮົາຈະບໍ່ຄ່ອຍໄດ້ເຫັນສັ່ນສະເທືອນຫຼາຍພໍປານໃດ. ແຕ່ວ່າຢູ່ເທິງອາຄານສູງນີ້ຖືວ່າແນ່ນອນແລ້ວ ຕ້ອງແມ່ນວ່າຮັບຮູ້ເລີຍເຈົ້າ. ຕຶກໂຄລາວທາວເວີເນາະ ໂຄລາວທາວເວີ. ແລະກະຍັງມີອີກຫຼາຍພື້ນທີ່ໃນນະຄອນຫຼວງວຽງຈັນທີ່ໄດ້ຮັບແຮງສັ່ນສະເທືອນ ບໍ່ວ່າຈະເປັນທາງຕຶກໂຄລາ ຕຶກທາງອັນສ້າງໃໝ່ໆເນາະ ແຖວອັນ Holiday Inn ບໍ ຈັ່ງຊີ້ ສູນການຄ້າລາວໄອເຕັກ ຕະຫຼາດເຊົ້າມໍ ລວມໄປເຖິງຮອດພຸ້ນທາງໃກ້ໆກັນແຖວໜອງຈັນຫັ້ນນະເຈົ້າ. ກໍຖືວ່າໄດ້ຮັບຮູ້ເບິດເນາະ ກ່ຽວກັບເລື່ອງສັ່ນສະເທືອນເກີດຈາກແຜ່ນດິນໄຫວ 7.7 ຣິກເຕີ ສູນກາງທາງປະເທດມຽນມາເນາະເຈົ້າ ຫຼືວ່າພະມ້ານັ້ນເອງ. ເອົາ ບັດນີ້ເຮົາກະຊິມາເບິ່ງ ມາບັນລະຍາຍກ່ຽວກັບເລື່ອງໂຄງການກໍ່ສ້າງຢູ່ບ້ານເຮົາຕື່ມ. ຕອນນີ້ເຮົາກະມາຢູ່ ຍັງຄົງຢູ່ທີ່ຖະໜົນໜອງບອນ ແລະຕໍ່ໄປນີ້ກະຈະໄປສອດໃສ່ທາງປະຕູໄຊເນາະເຈົ້າ. ເຮົາກໍຈະລ້ຽວກັບລົງໄປທາງຖະໜົນໄກສອນ ອອກໄປພຸ້ນແຫຼະ ເບິ່ງຕາມເສັ້ນທາງທີ່ເພິ່ນມີການຂະຫຍາຍໃໝ່ ເພາະວ່າເພິ່ນມີລົດຈອກລົດຈົກອີ່ຫຍັງຕ່າງໆ ໄດ້ໄປຈົກໄປເອົາອອກເບິດຫັ້ນນະ ເພື່ອ ຈະຂະຫຍາຍເສັ້ນທາງໃຫ້ມັນກວ້າງຂວາງອອກໄປຕາມທີ່ເພິ່ນໄດ້ບອກກ່າວຜ່ານມາຫັ້ນນະເນາະ. ສະນັ້ນກະຖືວ່າຈະເຫັນໄດ້ວ່າຈະມີການສ້ອມແປງກໍ່ສ້າງຫຍັງຕ່າງໆ. ໂອ້ ຕອນນີ້ເຈົ້າທ່ານຜູ້ຊົມ ເຮົາມາເຫັນອັນນະ ໂຄງການທີ່ຈະເກີດຂຶ້ນໃໝ່ອີກເດີເຈົ້ານີ້ນະ. ນີ້ຕິດກັບປະຕູໄຊນີ້ ເຮັດຊະເນາະ ເອົາແຕ່ສັງກະສີມາລ້ອມຮົ້ວໄວ້ຢູ່ນີ້ ມັນບໍ່ໂອເຄປານໃດ. ຢູ່ຈຸດເຂດນີ້ມັນງາມເດ້. ນີ້ເຈົ້າທ່ານຜູ້ຊົມ ຊິແມ່ນຫຍັງນີ້ ໂຮງແຮມອີ່ຫຍັງອັນນີ້? ໂອ້ Golden Globe Golden Globe ໜຶ່ງ ສອງ ສາມ ສີ່ ຫ້າ ຫົກ ອາຄານປະມານຫົກຊັ້ນເຈົ້າ ໃນການກໍ່ສ້າງ. ດຽວເຮົາລົງໄປ ບໍ່ໄປດອກເນາະເຈົ້າທ່ານຜູ້ຊົມ ເບິ່ງຈັ່ງຊີ້ເອົາຊະເນາະ ເບິ່ງຈັ່ງຊີ້ເອົາຊະ. ນີ້ ເບິ່ງການກໍ່ສ້າງ ນີ້ເນາະ ເອົາ ເບິ່ງໂຄງການກໍ່ສ້າງໄປນຳກັນ. ເປັນໂຮງແຮມເດີເຈົ້າ ເປັນໂຮງແຮມ ເພາະເພິ່ນຂຽນໃສ່ວ່າ Golden Globe ແລ້ວກໍມີໂຮເທວ. ໂອເຄ ເອົາ ເບິ່ງ ຮູ້ແລ້ວ ບັດນັ້ນເຮົາຈັ່ງຊິມາຣີວິວກັນຕື່ມ. ສຳລັບຢູ່ຈຸດເຂດນີ້ເຈົ້າທ່ານຜູ້ຊົມ ທີ່ວ່າເພິ່ນໄດ້ກໍ່ສ້າງຂະຫຍາຍເສັ້ນທາງອອກນີ້ ແຕ່ກີ້ມັນຢູ່ຈຸດບ່ອນແລວນີ້ເນາະ ສັງເກດເຫັນບ່ອນແລວສີຂາວເປັນມຸມໆຢູ່ນີ້ ແມ່ນແລວເກົ່າບ່ອນບ່າທາງນ້ອຍໆດອກ. ແຕ່ບັດນີ້ໂຕທີ່ທາງຫຍັບເຂົ້າມານີ້ອີກນີ້ ປະມານແມັດໜຶ່ງເຈົ້າ ປະມານແມັດໜຶ່ງ. ນີ້ຖືວ່າເພິ່ນເຮັດແລ້ວແລ້ວນີ້ ຂະຫຍັບອອກໄປເນາະ ແລ້ວແລ້ວນີ້ນະ. ແຕ່ວ່າຍັງບໍ່ທັນໄດ້ແຕ້ມເສັ້ນຂີດເສັ້ນອີ່ຫຍັງຕ່າງໆ. ຈຸດນີ້ແມ່ນໂພນສະອາດເດີເຈົ້າ. ນີ້ກໍຍັງດີເນາະ ເດ້ ທາງຍ່າງສ່ຳນີ້ພໍດີງາມນີ້ນະ ບໍ່ເຖິງຂະໜາດວ່າໃຫຍ່ຫຼາຍ ແລະກໍນ້ອຍຫຼາຍ ກໍພໍດີ. ບ້ານເຮົາກໍບໍ່ດີກໍບໍ່ຍ່າງດອກໄປເນາະ ນະ. ຈັ່ງຊີ້ ຂະໜາດຈັ່ງຊີ້ກໍຍັງມີລົດນີ້ ເຫັນບໍ່ ຈອດຂຶ້ນເທິງຟຸດບາດຄືເກົ່າ. ເອົາ ບາດນີ້ຈຸດຂອບເຂດແຫ່ງນີ້ເນາະເຈົ້າ ໂພນສະອາດ ຂີດເສັ້ນຊື່ ແຕ່ວ່າຈຸດນີ້ ເອົາເບິ່ງນຳກັນເນາະເຈົ້າທ່ານຜູ້ຊົມ ກໍກວ້າງຂຶ້ນຫຼາຍເຕີບເດ້ ອອກແມັດໜຶ່ງ. ນີ້ສະຖານີໂພນສະອາດ ສະຖານີໂພນສະອາດເນາະ BRT ສະຖານີໂພນສະອາດ ອັບເດດລ່າສຸດ ເອົາອອກແລ້ວແລ້ວເນາະ ສະຖານີໂພນສະອາດ. ຖາມວ່າກວ້າງບໍ່? ໄຄຂຶ້ນກວ່າເກົ່າ ວ່າຊັ້ນຊະ. ເອົາອອກອີກແມັດໜຶ່ງ ມັນຫຍັບກວ່າຫັ້ນບໍ່ໄດ້ແລ້ວເດ້ ເພາະວ່າມັນ ສິ່ງປຸກສ້າງເກີດຂຶ້ນຫຼາຍໃນຕົວເມືອງ ກໍຊິປະມານນີ້ແຫຼະເຈົ້າທ່ານຜູ້ຊົມ. ແຕ່ວ່າກໍດີກວ່າບໍ່ເອົາອອກເນາະ ກໍເຫັນໄດ້ວ່າກວ້າງຂຶ້ນພໍສົມຄວນ. ສຳລັບໂຄງການຕຶກອາຄານຢູ່ຈຸດຂອບເຂດແຫ່ງນີ້ກໍໃກ້ຊິແລ້ວແລ້ວນີ້ນະ ຕໍ່ໄປໃສ່ຕຶກພຸ້ນເນາະ ແຖວນີ້. ດຽວນີ້ເນາະ ຄວນຄຳນຶງເນາະ ສຳລັບການຈະກໍ່ສ້າງຕຶກອາຄານ ຢູ່ບ້ານເຮົານີ້ ເຮົາກໍຮັບຮູ້ໄດ້ເຖິງແຮງສັ່ນສະເທືອນ ບໍ່ແມ່ນວ່າມັນຊິບໍ່ເກີດຂຶ້ນໃດ໋ ບໍ່ຮູ້ອະນາຄົດ ໃຜກໍເບິ່ງບໍ່ອອກ ເຫັນບໍ່? ຂະໜາດປະເທດໄທເພິ່ນເອງກໍຍັງແບບວ່າ ເພິ່ນກໍຍັງຄິດບໍ່ເຖິງວ່າມັນຈະເກີດຂຶ້ນໄດ້ແບບນີ້ຫັ້ນນາ ປະມານນັ້ນນະເຈົ້າ. ເລື່ອງໄພທຳມະຊາດບໍ່ມີໃຜຄາດຄິດໄດ້ລ່ວງໜ້າ ແຕ່ວ່າປ້ອງກັນໄວ້ ເຮັດໄດ້ບໍ່ໄດ້. ຍົກຕົວຢ່າງຄືກັນກັບ ກ່ຽວກັບເລື່ອງການແຈ້ງເຕືອນໄພອີ່ຫຍັງຕ່າງໆ ເຊັ່ນວ່າເປັນການສົ່ງຂໍ້ຄວາມ SMS ບໍ່ ໃນກໍລະນີທີ່ມີຄວາມສ່ຽງໃນການເກີດ ຫຼືວ່າເກີດຂຶ້ນມາແລ້ວ ໃຫ້ມີການສົ່ງຂໍ້ຄວາມຫາໂດຍທັນທີ ເພື່ອໃຫ້ເປັນການປ້ອງກັນຕົວໄວ້ ຫຼືວ່າມີສະຕິເພີ່ມຂຶ້ນ ໄວຂຶ້ນຫັ້ນນະເຈົ້າທ່ານຜູ້ຊົມ ສິ່ງທີ່ເຮັດໄດ້ເນາະ. ແລະກະຈຸດສຳຄັນທີ່ສຸດກໍຄືສຳລັບການກໍ່ສ້າງຕຶກອາຄານບ້ານເຮືອນ ເຖິງແມ່ນວ່າບ້ານເຮົາໃນປັດຈຸບັນນີ້ຕຶກອາຄານສູງບໍ່ມີຫຼາຍກໍບໍ່ເປັນຫຍັງ ແຕ່ວ່າຄັນມັນໄດ້ເກີດຮຸນແຮງຄືກັນກັບຢູ່ມຽນມາ ກໍບໍ່ເຖິງຂະໜາດວ່າມີຕຶກສູງຫຼາຍຢູ່ມຽນມາ ເຫັນບໍ່? ເປັນອາຄານນີ້ລະສອງສາມຊັ້ນຈັ່ງຊີ້ ໂດຍເປັນສູນກາງຂອງການເກີດແຜ່ນດິນໄຫວ ຄວາມແຮງມັນກໍໄດ້ເຮັດໃຫ້ອັນນະ ເຮືອນຫັກພັງລົງ ແມ້ແຕ່ວັດແຕ່ວາ ບ່ອນເກົ່າແກ່ສັກສິດກໍບໍ່ເວັ້ນເນາະເຈົ້າ. ນີ້ບ້ານເຮົາມັນກໍເລີ່ມມີຕຶກສູງຫຼາຍແລ້ວເນາະ ອັນນີ້ກໍຖືວ່າຢູ່ຈຸດທີ່ອັນນັ້ນຊື່ໆດອກ ມັນບໍ່ທັນແມ່ນບ່ອນມັນມີຕຶກສູງ ບ່ອນມີຕຶກສູງກໍມີຫຼາຍຄືກັນ. ເອົາ ບັດນີ້ມາເບິ່ງ BRT ອີກເນາະ ສອງຂ້າງທາງເລີຍເຈົ້າທ່ານຜູ້ຊົມ ເບິດສອງເລີຍຈຸດເຂດນີ້. ຢູ່ເບື້ອງນັ້ນກໍເອົາອອກເບິດແລ້ວເນາະ ເບື້ອງນີ້ກໍຂະຫຍາຍອອກມາແລ້ວ ຕ່າງແຕ່ວ່າທາງຟຸດບາດຍັງບໍ່ທັນແລ້ວ. ໂອເຄ ນີ້ ບໍ ບ່ອນນີ້ພະແລ້ວແລ້ວເນາະ ທາງຟຸດບາດ ເປັນບາງຈຸດບາງຊ່ວງຊື່ໆດອກເຈົ້າທ່ານຜູ້ຊົມ. ແຕ່ວ່າໂດຍສ່ວນໃຫຍ່ແມ່ນວ່າເພິ່ນເອົາອອກເບິດໃນຂອບເຂດຈຸດນີ້ ເບື້ອງນັ້ນຄືກັນເນາະ ກໍກວ້າງຂຶ້ນສົມຄວນເຕີບ. ບ່ອນຈຸດເຂດນີ້ແທ້ນີ້ ມີບັນຫາກໍຄື ມັນກະພໍໂອເຄຢູ່ດອກ ເວລາລົດມັນໄປໄດ້ເນາະ ແຕ່ວ່າບັດຊ່ວງຮີບດ່ວນນີ້ ສິ່ງທີ່ຫຼາຍຄົນຄິດນຳເນາະ ການສະແດງຄວາມຄິດບໍ່ເປັນເລື່ອງທີ່ຜິດດອກເຈົ້າທ່ານຜູ້ຊົມ. ຫຼາຍຄົນຄິດເປັນຫ່ວງກໍຄືຈັ່ງຊີ້ນີ້ ມີຈຸດຂອງທາງເນາະ ມີຈຸດຂອງທາງສະຖານີນີ້ ເພິ່ນເອົາອອກບໍ່ໄດ້ເດ້ນີ້ ເອົາອອກໄດ້ກໍແມັດໜຶ່ງແມັດເຄິ່ງນີ້ນະເຈົ້າ ນີ້. ແຕ່ວ່າຈຸດຈັ່ງຊີ້ນີ້ນະ ບ່ອນເປັນສະຖານີນີ້ນະ ເພິ່ນຄິດເປັນຫ່ວງນຳ ແບບວ່າຢ້ານລົດຕິດຂັດຫຼາຍ ຊົ່ວໂມງຮີບດ່ວນຫຍັງຕ່າງໆຊີ້ນະ ປະມານນີ້ແຫຼະ. ຢ້ານມັນເປັນແບບ ມາແລ້ວລົດ BRT ກໍມາ ລົດກໍມາ ມັນກໍຕິດຂັດຈໍ້ກັນປະມານນັ້ນເຈົ້າທ່ານຜູ້ຊົມ. ໂອ້ ງາມເວີຍຢູ່ນີ້ ບໍ່ໄດ້ມາທາງນີ້ດົນແລ້ວ. ວົງວຽນ 450 ປີນີ້ນະ ເພິ່ນຮ້ອງວ່າວົງວຽນ 450 ປີ. ໂອ້ ດອກໄມ້ນີ້ກໍຢາກຕາຍແດ່ແລ້ວເນາະເຈົ້າ. ແຕ່ວ່າກໍຍັງເຫັນມີຢູ່ ງາມໆໆ ໂດຍລວມເລີຍກໍງາມ. ວົງວຽນ 450 ປີເນາະ ໃນການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີເນາະ. ສວນວົງວຽນ 450 ປີ ໃນຈຸດຂອບເຂດນີ້ແມ່ນບໍ່ໄດ້ມີການຂະຫຍາຍເດີເຈົ້າ. ເຮົາກໍຍັງເຫັນວ່າທຸກຢ່າງຍັງຄືເກົ່າເນາະ. ນີ້ແຫຼະ ຄ້ອຍໂພນເຄັງນະ ເປັນຄ້ອຍທີ່ສູງເດ້ ອີກຈຸດໜຶ່ງຂອງນະຄອນວຽງຈັນ. ຊິວ່າສູງທີ່ສຸດກໍບໍ່ແນ່ ຄັນປຽບທຽບໃສ່ກັບດົງໂດກເນາະ. ຈຸດດົງໂດກກໍສູງເດ້ ດົງໂດກກໍບໍ່ທຳມະດາເດ້ເຈົ້າເນາະ. ຊາວດົງໂດກບໍ່ທຳມະດາ. ນີ້ ຍາມມື້ພັກຜ່ອນກໍຊິປະມານນີ້ແຫຼະເຈົ້າທ່ານຜູ້ຊົມ ກໍບໍ່ເຖິງຂະໜາດວ່າຈະມີຜູ້ຄົນຫຼາຍ ໄປມາສະດວກສະບາຍລາບລື່ນດີຫັ້ນນະ. ມາອີກເນາະ ບາດນີ້ເຈົ້າທ່ານຜູ້ຊົມ ຈຸດໜຶ່ງ ຫຼືວ່າເພິ່ນຍັງບໍ່ທັນໄດ້ມາຮອດຈຸດພີ້ບໍ່ ໃນການຂະຫຍາຍບ່າທາງອອກນີ້ນະເນາະ. ຫຼືວ່າຍັງບໍ່ທັນມາຮອດພີ້ບໍ່ ເພາະວ່າຢູ່ນີ້ກໍມີອີກເດ້ນີ້ນະ. ມີສະຖານີ BRT ເຮົາສັງເກດເບິ່ງ ເຮົາວາດພາບເບິ່ງຕາມຂອບມຸມແມ່ນບໍ່ນີ້. ຈຸດ BRT ແນ່ນອນນີ້ ລົດ BRT ມານີ້ ເຮົາກໍຊິຢູ່ບ່ອນເຮົານີ້ແຫຼະນີ້ນະເນາະ. ສ່ວນທີ່ເຫຼືອອີກໜ້ອຍໜຶ່ງນີ້ກໍຊິແມ່ນເປັນທາງສາທາລະນະທົ່ວໄປ ການສັນຈອນຂອງຍວດຍານພາຫະນະທົ່ວໄປ. ແຕ່ວ່າ BRT ກໍຊິປະມານນີ້ ເຮົາກໍຊິຢູ່ປະມານນີ້ເນາະ ບໍ່ຢ່າງກໍຫຍັບເຂົ້າສ່ຳລົດຈັກຫັ້ນ ມັນກໍຍັງເຫຼືອອີກໜ້ອຍໜຶ່ງ. ຈຸດນີ້ເພິ່ນໜ້າຈະເອົາອອກຢູ່ຕາມເບິ່ງເດ້ ແຕ່ບໍ່ແນ່ໃຈ ເພາະວ່າຕອນນີ້ບໍ່ທັນເຫັນມີການເຄື່ອນໄຫວອີ່ຫຍັງເນາະເຈົ້າ. ເພິ່ນໜ້າຈະເອົາອອກຢູ່ດອກ ເພາະວ່າມັນແຄບເດ້ນີ້ ຄັນບໍ່ເອົາອອກນີ້ກໍຄືເກົ່າເດ້ເຈົ້າ. ເນື່ອງຈາກຫຍັງນີ້ ເພາະວ່ານີ້ກໍໄຟແດງເດ້ ມັນຕິດໄຟແດງ. ໂຕທີ່ວ່າເຮັດຢູ່ກາງທາງນີ້ ແຕ່ກ່ອນນີ້ກໍໃຫ້ຄວາມສົນໃຈຫຼາຍ ວ່າເປັນຫຍັງຕ້ອງເຮັດຢູ່ກາງທາງ ແຕ່ດຽວນີ້ເຮົາກໍໄປສຶກສາ ພໍເຂົ້າໃຈໄດ້ເນາະ. ຢູ່ຕ່າງປະເທດເພິ່ນກໍເຊັ່ນດຽວກັນ ຖືວ່າກໍແມ່ນເຮັດຢູ່ກາງທາງຄືກັນກໍມີເນາະ. ແຕ່ວ່າສະຖານີຕາມເຮົາເບິ່ງນີ້ ຢູ່ບ້ານເພິ່ນ ຕາມເຫັນໄດ໋ເນາະ ຕາມເຫັນຕົວຈິງແທ້ໆໄດ໋. ມັນກໍມີບາງບ່ອນທີ່ໃຫຍ່ ບາງບ່ອນທີ່ນ້ອຍຫັ້ນແຫຼະ ແຕ່ວ່າສ່ວນໜ້ອຍນີ້ເຮົາຈະເຫັນວ່າມັນສະຖານີບໍ່ຄ່ອຍໃຫຍ່ປານໃດ ສະຖານີຂຶ້ນລົງຫັ້ນນະ ເປັນສະຖານີນ້ອຍ. ບາງບ່ອນທີ່ມັນໃຈກາງແທ້ໆ ກໍເປັນສະຖານີທີ່ຍາວໄປຕາມເສັ້ນທາງຫັ້ນເນາະ. ຖືວ່າມາດຕະຖານສາກົນ ມື້ນີ້ເພິ່ນເຮັດນີ້ກໍເປັນຕາມມາດຕະຖານສາກົນເດ້ເຈົ້າ. ຕ່າງແຕ່ວ່າບ້ານເຮົາມັນທາງນ້ອຍຊື່ໆນະ ທີ່ຈິງແລ້ວເຮັດຫັ້ນກໍດີຢູ່ດອກ ເພື່ອອະນາຄົດນະ ຍວດຍານພາຫະນະ ລົດຕິດຈັ່ງຊີ້ ຜູ້ຄົນອາດຈະປ່ຽນໃຈມາໃຊ້ກໍເປັນໄປໄດ້ ສຳລັບຜູ້ທີ່ຢູ່ຕາມຈຸດສາຍທາງເດ້. ແຕ່ວ່າສຳລັບຜູ້ທີ່ບໍ່ຢູ່ຕາມຈຸດສາຍທາງ ອາດຈະໄປອີກຈຸດໜຶ່ງນີ້ ແອດມິນໝັ້ນໃຈໄດ້ລະວ່າ ໂອ້ ບໍ່ຢາກໃຊ້ປານໃດລະ. ຄົນລາວເຮົາບໍ່ຄ່ອຍຈະຍ່າງປານໃດ ຄືບ້ານເພິ່ນນີ້ຍ່າງໄດ້ສະບາຍເດ້ ເພາະວ່າມັນກະເບິ່ງສະພາບແວດລ້ອມນຳກັນເນາະເຈົ້າທ່ານຜູ້ຊົມ. ນີ້ ມາເບື້ອງນີ້ເຮົາເຫັນວ່າເພິ່ນກໍ່ສ້າງເດີເຈົ້າ. ຄວາມໝາຍກໍ່ສ້າງກໍຄືມີການຂະຫຍາຍບ່າທາງອອກແລ້ວ ຈຸດຂອບເຂດນີ້ເນາະ ຈຸດຂອບເຂດກາຍໄຟແດງໂພນເຄັງມາເບື້ອງຂວາມື ສ່ວນເບື້ອງຊ້າຍມືແມ່ນບໍ່ທັນເຫັນເນາະ ມັນບໍ່ເຫັນວ່າທັນເຮັດ. ມານີ້ນີ້ເອົາອອກຫຼາຍເດ້ນີ້ ຕາມເບິ່ງນີ້ກະກວ້າງສົມຄວນເດ້ ເພິ່ນເອົາອອກນີ້ ຈຸດຂອບເຂດນີ້ກາຍລະແມັດໜຶ່ງນີ້ ບາງບ່ອນກໍແມັດໜຶ່ງ ແມັດເຄິ່ງ ບາງບ່ອນນີ້ກໍຊິ 2 ແມັດ ແລ້ວແຕ່ຄວາມສະດວກຂອງເພິ່ນ ເອົາອອກໄດ້ອອກບໍ່ໄດ້ເນາະ. ສ່ວນໃຫຍ່ກໍແມ່ນແມັດໜຶ່ງ ແລະຕໍ່ໄປນີ້ຄືຈັ່ງຊີ້ແຫຼະ ກໍແມ່ນ ກໍເປັນທາງຍ່າງຄືເກົ່າເນາະເຈົ້າທ່ານຜູ້ຊົມ ເປັນທາງຄົນຍ່າງ ມັນກໍຕ້ອງມີ ມັນຕ້ອງມີເດ້ ບໍ່ແມ່ນບໍ່ມີເດ້ ທາງຄົນຍ່າງຕ້ອງມີ ຕ່າງແຕ່ວ່າມັນເໝາະສົມ ບ້ານເຮົານີ້ມັນເໝາະສົມສ່ຳໃດເນາະ ໜ້ອຍຫຼືໃຫຍ່ ນີ້ຄືຈັ່ງຊີ້ນີ້ແຫຼະ ບໍ່ອອກບໍ່ໄດ້ນີ້ເນາະ. ນີ້ກໍສະຖານີອີກຈຸດໜຶ່ງເດີເຈົ້າ ສະຖານີອີກຈຸດໜຶ່ງຢູ່ທີ່ແຖວກາຍໂພນພະເນົາລົງມານະ ດຽວອອກໄປນີ້ກໍກວ້າງເຕີບເນາະ ກວ້າງເຕີບ. ເຮົາກໍເຫັນວ່າມີລົດຢູ່ຕອນນີ້ ລົດຈົກມາເຄລຍພື້ນທີ່ ຈົກເອົາເບິດທາງຟຸດບາດ ເອົາອອກເນາະ ຈັ່ງໃດກໍໄດ້ເຮັດພໍແຮງແລ້ວເດ້ເນາະ ຈັ່ງໃດກໍໄດ້ເຮັດພໍແຮງແລ້ວ ບໍ່ອອກບໍ່ໄດ້ ແຄບ ເອົາຕົງໆຊະ ມັນແຄບ ຄັນມັນເປັນແລວທາງຂອງ BRT ບວກກັບຍວນຍານພາຫະນະທີ່ເພີ່ມຂຶ້ນ ຖືວ່າແຄບ ຈຸດເຂດນີ້ນີ້ນະ ແມ່ນໄດ້ເອົາອອກເບິດລະ ບໍ່ເອົາອອກນີ້ກໍ ໂອ້ ຫຍຸ້ງໃຫຍ່ລະ ມັນແຄບເນາະ. ເອົາທາງຄົນຍ່າງໜ້ອຍດຽວກໍໄດ້ນະ ເພາະວ່າພຸ້ນຄືຈັ່ງຊີ້ແຫຼະ ຈອດເຕັມຄັນເລີຍໂລດແຫຼະ ຄັນມັນກວ້າງມັນໃຫຍ່ເດ້. ເພາະວ່າຈັ່ງໃດເພິ່ນກໍໄດ້ເຮັດແລ້ວຫັ້ນນະ ເຮັດມັນກໍດີກວ່າບໍ່ເຮັດຫັ້ນແຫຼະ ຕ່າງແຕ່ວ່າແນວໃດ ບໍ່ຊ່າງຊິອະທິບາຍ ເຮົາຕ້ອງເບິ່ງອະນາຄົດຍາວນານເນາະເຈົ້າທ່ານຜູ້ຊົມ ຕ້ອງເບິ່ງອະນາຄົດຍາວນານ. ຈຸດເຂດນີ້ຖືກເບິດ ເບິ່ງແມ່ນີ້ ກວ້າງເນາະ ກວ້າງ ພື້ນທີ່ກວ້າງໆ ເພາະຄັນມີທາງອັນນັ້ນ BRT ຕ້ອງຄວນເອົາອອກໃຫ້ມັນກວ້າງຂຶ້ນ ຈັ່ງບໍ່ຕິດຂັດໃນການສັນຈອນ. ຄັນຊົ່ວໂມງປົກກະຕິແບບຈັ່ງຊີ້ນີ້ ເປັນມື້ວັນພັກວັນອີ່ຫຍັງຕ່າງໆນີ້ ກໍຊິບໍ່ມີບັນຫາຫຍັງຫຼາຍດອກ. ແຕ່ວ່າຄັນເປັນວັນທີ່ ໂອ້ ເຂົ້າລາເຂົ້າການນີ້ ຫຍຸ້ງແລ້ວເຈົ້າ ຫຍຸ້ງເລີຍລະເນາະ. ເອົາ ນີ້ຕຶກສູງວຽງຈັນເຮົາກໍມີຄືກັນຢູ່ ແຕ່ບໍ່ຫຼາຍ. ທາງນີ້ບໍ່ຮັບຮູ້ໄດ້ບໍ່ ນີ້ກໍອາຄານລາຊະວົງພລາ ວັນນາວິສຕາ ບໍ່ຮູ້ວ່າຈັກແມັດ ມີຈັກຊັ້ນແທ້ໆ ໂຕນີ້ແອດມິນກໍບໍ່ໄດ້ນັບເນາະ. ຢູ່ນີ້ກໍມີ BRT ກໍໜ້າກວ່າຈະກາຍ 30 ຊັ້ນແລ້ວນີ້ນະ ແຕ່ວ່າຕຶກທີ່ຖະຫຼົ່ມຢູ່ໄທແມ່ນ 30 ຊັ້ນເນາະ. ນີ້ ເປີດຢ່າງເປັນທາງການແລ້ວ ດຽວນີ້ນະ ກໍດີ ເປີດເປັນທາງການແລ້ວ. ໂອເຄ ເຈົ້າທ່ານຜູ້ຊົມ ນີ້ ເອົາ ອັບເດດມາຮອດຈຸດຂອບເຂດນີ້ ດຽວເຮົາກໍຊິໄປເບິ່ງກັນຕື່ມອີກຈັກເລັກຈັກໜ້ອຍເນາະ. ຕອນນີ້ເວລາສົມຄວນແລ້ວ ເຮົາກໍໄປເບິ່ງອີກ ແຕ່ນີ້ຈຸດຫັ້ນໄປ ກໍຝາກຕິດຕາມໃນ EP 2.